ນີ້ບໍ່ມັກ ຢາກຊິໃຫ້ເປັນແບບນີ້ ເຮັດຈັ່ງຊີ້ມັນໝາຍຄວາມຈັ່ງໃດ? ແມ່ຕ້ອງໃຫ້ຄຳອະທິບາຍ. ໂອ້ຍ ເອົາຊິ ນ້ຳຂຸ່ນເອົາໄວ້ໃນ ນ້ຳໃສເອົາໄວ້ນອກ ເລື່ອງອີສະໃພ້ບ້ານນອກນີ້ ດຽວແມ່ຊິເປັນຄົນຈັດການ. ນັ້ນມັນເລື່ອງຂອງແມ່ໂຕນັ້ນ ເລື່ອງນ້ຳຂຸ່ນເອົາໄວ້ໃນ ນ້ຳໃສບ້ານນອກ ມັນເລື່ອງຂອງແມ່. ຫາກແຕ່ວ່າໜ້າຕາຂອງພວກເຮົາຜູ້ນີ້ ມັນບໍ່ແມ່ນແບບນັ້ນ. ໂອ້ຍ ແມ່ບໍ່ຄິດວ່າມັນຊິເກີດແບບຜີບ້າຜີບໍ ແບບພາຍຸຮາກຫົວຮາກແກງ ມັນຈັ່ງຊີ້ດອກລູກ. ມີແຕ່ວ່າເອົາຈັ່ງຊີ້ ເລື່ອງສ່ຳລີ້ກ້ອຍນີ້ແມ່ຈັດການ ບໍ່ໃຫ້ມີບັນຫາ. ເລື່ອງລູກໃພ້ຂອງແມ່ທີ່ແມ່ແຕ່ງແມ່ແປງນີ້ ລູກໃພ້ຂອງແມ່ນີ້ ດີ ຄັນມັນເປັນຈັ່ງຊັ້ນ ບາງຄຳກໍບໍ່ເອົາຖືໂທດໂກດເຄືອງ ຫາກແຕ່ວ່າມື້ນີ້ຕ້ອງໃຫ້ຄຳອະທິບາຍຢ່າງຊັດເຈນ ມັນໝາຍຄວາມວ່າຈັ່ງໃດ? ແມ່ແກ່ນເມືອງ ຜູ້ຍິງຄົນນີ້ແກ່ນເມືອງນະບອກກັບແມ່ວ່າເປັນເມຍແມ່ນບໍ່? ຮະ? ຜູ້ຍິງຄົນນີ້ຄືຜູ້ຍິງທີ່ລູກຮັກ ແລະ ລູກມັກ ລູກຮັກ ສຸດຫົວໃຈ. ນີ້ແຫຼະ ຂ້ອຍມາ ແຕ່ວ່າເມຍນີ້ຊິມີຖານະນີ້ ມີເງິນມີທອງຖານະສ່ຳກັນນີ້ ລູກບໍ່ມັກ ບາດນີ້ຢືນໂທໂລຢູ່ນີ້ ຂາວເຮັດໂຈນໂພນຢູ່ນີ້ ຍັງຊິໄປເອົາອີຂາໜ້າແຫຼ້ໆ ຈັ່ງຊີ້ນີ້ມາເປັນລູກເປັນເມຍຊະຕິນີ້ ໂອ້ ຂາແຫຼ້ໆ ຈັ່ງຊີ້ນີ້ ໂອ້. ແມ່ເຊົາສາແມ່ ລູກມັກບໍ່ນີ້ ຮະ? ລູກມັກແບບນີ້ແມ່ນບໍ່? ແມ່ ເປັນຫຍັງແມ່ຄືເຮັດກັບເຂົາແບບນີ້ແມ່? ມຶງເຫັນໂຕກິນບັກຈອງ ເອີຍ ສ່ຽວ ເອີຍ ເປັນຫຍັງບັກຈອງ ເຮົາເດ້ ຢ່າຕີຜົວແມ່ຫຼາຍ ບອກແມ່ມາດຽວນີ້ວ່າເລື່ອງລາວມັນເປັນຈັ່ງໃດ? ແມ່ ແມ່ຢາກຮູ້ຄວາມຈິງ ບອກແມ່ມາດຽວນີ້. ແກ່ນເມືອງກັບເຂົາ ໄດ້ສູ່ຮັກສູ່ມັກ ມັນຄືຂຶ້ນອັນນີ້ເດີ ມັນຄືຂຶ້ນອັນນີ້ເດີ ກົດແຕ່ກົດ ລູກ 18 ເດືອນແລ້ວພໍ່ ໃຈເຢັນໆ ລູກພໍ່ ໃຈເຢັນໆ ລູກໃພ້ພໍ່ ໃຈເຢັນໆ ລູກໃພ້ພໍ່ ໂອ້ຍ ເຮັດຈັ່ງໃດເດີ ບັດນີ້ມີລູກ ໂອ້ຍ ແມ່ມັນແກ່ອີກະດີມັນສາດ ໂອ້ຍ ມາເດີ ມາ ໄປດຶງມາລູກ ໄປດຶງ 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 ດຶງແລ່ນ ດຶງແລ່ນມາຫາແມ່. ເອົາໄອ້ສ່ຽວ ສ່ຽວ ມີແລ້ວເມຍມຶງສ່ຽວ ສ່ຽວ ມຶງກະຄືກັນ ມຶງເຮັດບັກໂຕເອງນີ້ ໂອ້ຍ ໃຜມຶງນີ້ ມຶງໄປ ດຽວໆ ເຈົ້າຈະມາຂັດຂວາງຄວາມຮັກກັບພັກໃດບໍ່? ກູນີ້ເປັນພໍ່ມຶງນີ້ ດຽວນີ້ມຶງຟັງຂອງກູບໍ່? ຄົນບໍ່ຟັງຂອງພໍ່ຂອງແມ່ ຜີຊິເອງ ເຂົ້າມານະ ເຂົ້າໃຈບໍ່? ເອີ ຫັ້ນແຫຼະ ມາພໍ່ບໍ່ຟັງຄວາມລູກຄວາມເຕົ້າ ຜີບໍ່ຈົກກິນຕັບກິນໄຕຄືກັນຫັ້ນນະ. ເວົ້າຫຍັງກັບບໍ່ທົບວ່າ ຖ້າທ່ານເຈົ້າຄືໄຄແມ່ຄືບໍ່ປາກັນ ເອົາຄັນຫາຈະແຕກຫຍັງຊັ້ນນະ. ເອີ ໄປເຮັດໃຫ້ກູເສຍໜ້າ ເສຍຕາ ທີ່ວ່າເອົາດີແຕ່ເຈົ້າຂອງ ຢ່າເສຍ ຟັງຂ້ອຍເວົ້າກ່ອນເຖົ້າເອີຍ. ໂອ້ຍ ເຖົ້າກໍບໍ່ພໍ ເຂົາຈະຂະໝຽນເປັນຕາຍຄາທີ່ຢູ່ດອກມື້ນີ້. ສະແດງວ່າແກ່ນເມືອງນີ້ໄປຢູ່ໄປ ເອົາເຂົາເປັນນາງລູກນາງເມຍ ຈະມີລູກມີເຕົ້າແລ້ວກໍຈະໄປຫາລູກສະໃພ້ ໄປປອບໃຈລູກສະໃພ້ຂອງພຸ້ນເຈົ້າຫັ້ນ. ເປັນຄວາມຈິງເດີແມ່. ແລ້ວຊິເຮັດຈັ່ງໃດລະບັດນີ້? ເມຍຜູ້ນີ້ແມ່ແຕ່ງຕັ້ງເປັນຕັ້ງຫຼາຍຮ້ອຍລ້ານ ເປັນຈັ່ງໃດຄືຊິເປັນຈັ່ງຊີ້? ແມ່ ໃນເມື່ອວ່າແມ່ ແມ່ໄດ້ໝັ້ນໄດ້ໝາຍຄົນນີ້ໄວ້ໃຫ້ແກ່ນເມືອງ ວ່າແກ່ນເມືອງຂໍນຳແມ່ໄດ້ບໍ່ແມ່? ແມ່ ໃຈກູ ໃຫ້ຂ້ອຍເອົາຊະແມ່ ຂ້ອຍຮັກມີໄດ້ແມ່. ເປັນອັນນັ້ນລາຄາມັນເປັນມຶງຫັ້ນ ໄປຫາເຈາະກະເພາະມຶງ. ໂອ້ຍ ກູເດືອດບຸກເດືອດໃຈເລີຍແມ່ເດ້. ເອົາຊີ້ແກ່ນເມືອງ ຈັ່ງໃດ ແມ່ຊິເວົ້າກັບລູກຈັ່ງຊີ້ ໃນເມື່ອມັນເກີດເລື່ອງແບບນີ້ແລ້ວ ແມ່ກໍຊິຮັບເອົາທັງສອງຄົນ. ດີໆ ເອີ ຢຸດກ່ອນ ລາຄາກິນຕາມເມືອງ ເອົາມັນຈັກບາດຊະບໍ່? ໂອ້ຍ ອີຫຍັງແມ່? ມັນຫຍັງ? ຂາກູມັນເຮັດຫຍັງ? ຈະມາເອົາໂທລະສັບຂາດຳມາເຊື່ອມໄວ້ລູກແມ່. ແມ່ ແມ່ຊິຮັບເອົາທັງສອງຄົນຊັ້ນບໍ່ແມ່? ແຕ່ແມ່ຊິເວົ້າກັບລູກແບບນີ້. ແມ່ຊິເວົ້າອີຫຍັງແມ່? ແມ່ກໍບໍ່ແມ່ນຊິໃຈແດ່ໃຈດຳ. ໂອ້ຍ ແມ່ຈະເອົາລູກສະໃພ້ທັງສອງຄົນ. ແຕ່ວ່າລູກສະໃພ້ຄົນນັ້ນທີ່ແມ່ແຕ່ງແມ່ແປງມື້ນີ້ ຕ້ອງຢູ່ບ້ານຫຼັງໃຫຍ່ນຳແມ່. ເອົ້າ ສ່ວນມາເມຍຄົນນີ້ເປັນເມຍນ້ອຍ ໄປຢູ່ສວນຫຼັງບ້ານ ໝ່ອງແມ່ປູກບັກມ່ວງຫິມມະພານພຸ້ນ ມີຄອກໝູພຸ້ນ ແລ້ວກໍມີຄອກໄກ່. ມັນເອົາກ່ອນ ຕົວອີນີ້ເປັນເມຍກ່ອນ. ໃຫ້ມັນໃຫ້ແມ່ບໍ່ໃຫ້ເອົາ ເຂົ້າໃຈບໍ່? ແມ່ ແມ່ເມື່ອ ສະໃພ້ຄົນນັ້ນຢູ່ໃນເມືອງໃນວັງ ແຕ່ສະໃພ້ຄົນນີ້ຢູ່ບ້ານປ່າຄາດອກ ແມ່ຊິໄປໃຫ້ຢູ່ຮົ້ວຢູ່ສວນ. ເອີ ມັນເປັນຫຍັງ? ແກ່ນເມືອງເອງກໍຢູ່ ແຕ່ວ່າແກ່ນເມືອງຊິຢູ່ກັບຄົນນີ້ ບໍ່ໄດ້ ໃຫ້ລູກເລືອກເອົາ. ຖ້າລູກຕັດສິນໃຈບໍ່ໄດ້ ແມ່ກໍຈະໃຫ້ລູກເອົາອີສະໃພ້ຂີ້ຂ້າຄົນນີ້. ຕັດສິນໃຈເອົາໂລດ. ລູກຈະມາຢູ່ໃນບ້ານຫຼັງໃຫຍ່ນີ້ບໍ່ໄດ້ ເຂົາຈະໄປຢູ່ສວນຫຼັງບ້ານ. ໂອ້ຍ ນາງເອີຍນາງ ອ້າຍນີ້ນ້ອງບໍ່ຢາກເວົ້າ. ໂອ້ຍ ຕ້ອງຄັນຕີນບໍ່ນີ້ ບໍ່ເຮັດອີ່ຫຍັງ ອີ່ຫາຕົກຕົກປອດ. ໂອ້ຍ ນາງເອີຍນາງ ອ້າຍນີ້ນ້ອງບໍ່ຢາກເວົ້າ ຄັນກະແປ ໂອ້ຍ ມານດາໂດແມ່. ຕັດສິນໃຈເອົາໂລດ ຄັນລູກຕັດສິນໃຈບໍ່ໄດ້ ກໍຄືບໍ່ຕ້ອງເອົາ. ໂອ້ຍ ເດໂນ ເຮັດຈັ່ງໃດລະໂນນາງ ຊິຮັບຍອມຢູ່ບໍ່? ນີ້ຍ່າ ຍ່າ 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 ຊິເອົາລູກໄປທັງສອງຄົນນັ້ນຕິຍ່າ. ລະມີເມຍສອງບໍ່ເປັນແລ້ວ ຄົນເອົາໄປແມ່ ເອົາໄປໂລດ ມັນຢູ່ສາກ່ອນ ມັນຢູ່ສາກ່ອນ. ໂອນນາງມໍລະດົກທຸກສິ່ງທຸກຢ່າງ ແມ່ຊິມອບໃຫ້ເງິນໃນທະນາຄານ 500 ຕື້ ແມ່ຊິໂອນໃຫ້ລູກເບິ່ງ. ໂອ້ຍ ເດໂນ ອ້າຍນີ້ຮັກພໍແຕ່ເຈົ້າບໍ່ມີມືຊິໄດ້ ເປັນຕາແພງແທ້ເດ້ລູກໃພ້ຂ້ອຍ. ໃຈເຢັນໆ ລູກ ນັ່ງຖ້າແມ່ຢູ່ນີ້ ນັ່ງຖ້າແມ່ຢູ່ນີ້. ໂອ້ຍ ພໍ່ເຖົ້າເອີຍ ຫົວໃຈແຕກມານ ບໍ່ຢາກຫ່າງ ຄັນເມຍແພງນີ້ພໍ່ເອີຍ. ກະຢູ່ນຳ ຢູ່ບ້ານຫຼັງສວນກະຢູ່ຊະເອື້ອຍວ່າ. ໂອ້ຍ ເດໂນ ຢູ່ນຳກັນຊະນໍ ຍາມລູກຊິຍອມ ຄັນຍອມເຈົ້າ. ບໍ່ໄດ້ ຢູ່ນຳກັນບໍ່ໄດ້ ໄດ້ຍິນບໍ່ຫູມຶງນະ? ຄັນຖ້າບໍ່ໄດ້ ມຶງເຂົ້າໃຈບໍ່? ໂອ້ຍ ເອີຍ ນາງ ໃຫ້ນາງອົດນໍເອົາໄວ້ ເປັນແນວໃດອ້າຍກະຫ່ວງເມຍເອີຍ. ກູເຕືອນເດີ ກູວ່າຢ່າເຮັດໃຫ້ຂອງກູຂຶ້ນ ກູຍັງວ່າແລ້ວ. ໂອ້ຍ ເດໂນ ແມ່ນຢູ່ໃສນໍ ກະໄດ້ທາງອ້າຍຊິຄອຍຊອ ກ. ແລ້ວຖາມມັນອີກ ຂີ້ຂ້ານີ້ມັນຢູ່ໄດ້ບໍ່? ຄັນມັນຢູ່ບໍ່ໄດ້ກໍໄລ່ມັນໜີ ຊິໄລ່ເງິນເດືອນໃຫ້ ຈົບ. ໂອ້ຍ ນາງເອີຍນາງ ໃຫ້ນາງຍອມຊະນໍລະ ໂອ້ຍ ຍອມຊະ ຟັງຄວາມແມ່ເມຍເອີຍ. ດີແທ້ເຖົ້າກາເອີຍ ມີຄວາມຮູ້ໃຫ້ເຮົາຢູ່. ອ້າຍນີ້ຮັກແຕ່ເຈົ້າ ແລງເຊົ້າອ້າຍຄິດນຳ. ເມຍພີ່ເອີຍ. ນີ້ແກ່ນເມືອງ ຢູ່ຄົນລະໝ່ອງ ອັນໄປຫາກັນກໍໄດ້ຢູ່ ແຕ່ວ່າໃຫ້ໄປຫາອີເມຍບ້ານນອກນີ້ ອີເມຍຂີ້ຂ້ານີ້ ມື້ໜຶ່ງໃຫ້ມາຫາເມຍແຕ່ງເມຍແປງນີ້ 2 ປີ ແລ້ວກໍໄປຫາອີລູກໃພ້ໂຕນີ້ນີ້ມື້ໜຶ່ງ. ໂອ້ຍແມ່ ເຈົ້າຈະມາສ້າງເວົ້າສ້າງວ່າ ແຕ່ຂອງດີເປັນຫຍັງມາແບ່ງກັນກິນໃຫ້ຜູ້ເດັກຜູ້ນ້ອຍແມ່. ບໍ່ໄດ້ ນີ້ຄືຄຳສັ່ງຂອງກູ. ໂອ້ຍ ຕົກລົງມາ. ກູເຫຼືອໃຈເດ້ ກູຊິຟູດິນແກ່ຕາຍເດ້ ວ່າຈັ່ງຊີ້. ຍອມສາລາ ເປັນຮ້ອຍກໍເປັນ ຂໍແຕ່ຢູ່ບ້ານຫຼັງສວນກໍເປັນ. ຈອງແມ່ເຮົາມາກິນໃຫ້ແມ່ກິນແດ່. ເຖົ້າແມ່ເອີຍ ນ້ອງບໍ່ໄດ້ດອກສິ່ງຕັ້ງແຕ່ຫົວເອີຍ. ໂອ້ ກູຂີ້ດຽດມັນຈັບກັນອີກແລ້ວກູ ເອົາມາແຕ່ໃສລະຫັ້ນ. ໂອ້ຍ ແນ່ນອນ ຊິເປັນຫຍັງເມຍຍອມ ຂ້ອຍ ຊິມາຊີ້ໜ້າກູຈັກ ບໍ່ຊີ້ໜ້າຍ່າ ຊິຊີ້ໜ້າໃຜ? ໃນເລື່ອງສ່ຳນີ້ຍ່າຍັງຈັດການບໍ່ໄດ້. ໂອ້ຍ ແມ່ກໍເວົ້າຢູ່ ໄປບ້ານນອກ ເຂົາຊິມາຢຽບຢ່ຳຫົວໃຈລູກ ນີ້ຢຸດ. ໃນເມື່ອເຈົ້າເປັນຜົວຂອງຂ້ອຍ ຂ້ອຍເປັນເມຍແຕ່ງເມຍແປງຂອງເຈົ້າ ຈັ່ງຊີ້ຈັ່ງຊີ້ ແມ່ຄວັນ ເຮັດໂລດ ຈັດການໂລດລູກ ເຮັດຈັ່ງໃດກໍເຮັດໂລດ ແມ່ປ່ອຍ ຜູ້ເຕະກໍເຕະແມ່ມັນໄປໂລດ ຈັ່ງຊັ້ນຕົວະຍ່າ. ລາແມ່ເມຍຈົນຊິນອນ ຍັງຮູ້ວ່າມຶງທຸກຍາກອີກຕິ ຫາ ອີບ້ານນອກ. ມຶງມາຍາມແມ່ມຶງໜາວແມ່ບໍ່ ຮະ? ມຶງຄິດຈັ່ງໃດຈັ່ງມາແຂ່ງກັບກູ ຮະ? ຄິດຈັ່ງໃດ ຮະ? ເອົາມັນຕາຍໂລດ ກຽມມັນຕື່ມ ຫຍັບມານີ້ອ້າຍ. ຕາຍແລ້ວເດ້ຄຸນ ລາເມຍທຸກຕົວນັ້ນຊິນອນສູ່ ຢູ່ນຳຫົວບໍ່ແນ່ໃຈ ຫົວເອີຍ. ມຶງຊິທົນຈັ່ງໃດ? ມຶງສູ້ຈັ່ງໃດ? ມຶງບໍ່ແມ່ນເມຍ ມຶງເຂົ້າໃຈບໍ່? ມັນນາງມາກໍ ກູນີ້ແມ່ນເມຍຂອງເຂົາ ເມຍແຕ່ງເມຍແປງ ມຶງເຂົ້າໃຈບໍ່? ຮະ? ຈັດການໂລດເດີຫຼານເດີ ແມ່ໄປກ່ອນ. ໂດຍຍ່າ ບອກມັນຮຽບຮ້ອຍ ແມ່ຍົກໃຫ້ ຢາກເຮັດຈັ່ງໃດກໍເຮັດໂລດ ລູກຈັດການເອງຍ່າ ໄປບັດນີ້. ໄດ້ໃນລູກຟັງຄຳນ້ອງເຂົ້າໃຈ ວ່າເຮີ້ຍ ຈົນຊິບໍ່ແຍ່ຮັກຕໍ່ຮັກແຕ່ງນາຍຫານ ໃຫ້ລາວໄປໂລດ ຂ້ອຍແຮງບໍ່ຖືກກັບລາວຢູ່ ແມ່ເຈົ້າຂອງກໍໄດ້. ມັນເປັນຍ້ອນແມ່ເຈົ້າແລ້ວ. ຢຸດໂລດໄດ້ ແມ່. ລາມາຄຳເກົ່າມາລາ ຈະມັນກູນາຍເດ້ ອຸດສາມານຳ ເກີດມາເຊົາຢູ່ວາງສວງ ໂອ້ຍ ນ້ອງພີ່ນ້ອງ. ນີ້ ກູຊິບອກມຶງຮູ້ເດີ ເຖິງຍ່າກູຊິຮັກມຶງໄດ້ ເຖິງຜົວກູຊິຮັກມຶງໄດ້ ເອົາເບິດສອງ ແຕ່ກູນີ້ຮັກມຶງບໍ່ໄດ້ ເຂົ້າໃຈບໍ່? ເປັນຫຍັງຄືຊິຮັກບໍ່ໄດ້? ບອກມຶງຢຸດ ກູຮັກບໍ່ໄດ້ ເຂົ້າໃຈບໍ່? ໂອ້ຍ ບໍ່ມີໃຜຊິເອົາເມຍໄດ້ສອງຄົນຢູ່ຈັ່ງຊີ້ດອກ ກູຄົນໜຶ່ງຮັກບໍ່ໄດ້. ໂອ້ຍ ແລ້ວເຂົາງາມກວ່າມຶງເນາະ ມຶງຂີ້ຮ້າຍເນາະ ບອກມຶງ. ເຖິງຜົວກູຊິເອົາມາຢູ່ເຮືອນຫຼັງບ້ານ ຢູ່ສວນຫຼັງບ້ານກໍຢ່າ ແຕ່ກູນີ້ບໍ່ຍອມ ກູນີ້ຮັກບໍ່ໄດ້. ຈັ່ງໃດກໍຢ່າ ໃຫ້ມຶງຈື່ໃສ່ສະໝອງຂອງມຶງ ໃຫ້ມຶງຈຳໄວ້ ກູຜູ້ໜຶ່ງແລ້ວບໍ່ຍອມ ກູຊິຕອງລ້າງຕອງຜານຂອງມຶງ ກູຊິເທທະລະມານຂອງມຶງ ຊິຂ້າໃຫ້ມຶງຕາຍ ໃຫ້ມຶງຈື່ໄວ້ເດີ ສາມໄວ້ນ້ອງ ມຶງຈື່ໄວ້ ບໍ່ພໍໃຈມຶງຂ້າກັນໜີຈາກເຮືອນຈາກຊານໄປໂລດ. ໂອ້ຍ ເປີດສູນ ພວກຂີ້ເຫຼົ້າໄປໃສແດ່ ເອົາມັນໄປເຮັດໃສ່ຂ້ອຍແດ່ນະ. ກູບໍ່ຢ້ານແທ້ເນາະ. ເຮີ້ຍ ມັນກໍວ່າຂ້າມ ຂ້າມຈະຂ້າມ ຂີ້ບ້ານຈະປາກມັນລົງໄປຍັງວ່າເຮີ້ຍ. ເລື່ອງມາແລ້ວ ບ້າມັນກໍເປັນຈັ່ງຊີ້ ຢູ່ຫຼັງສວນກໍຢູ່ໄປ ລາໄປ ເປັນຫອຍເຖົ້າຂະຫຍະ ໄປຈູງເອົາເຈົ້າຫັ້ນ ກູຊິໄປເອົາໄມ້ຄານ. ນ້ອງເດີຫັ້ນ ມຶງຢ່ານອກໃຈກູເດີ ກູເຕະປາກມຶງໂລດໄດ໋.